ພາກັນເຮັດຫຍັງຢູ່ສາມສາວນີ້ນະ? ເອົາ ບໍ່ໄດ້ໄປວຽກຫວາມື້ນີ້? ຫາກັນເລື່ອງວຽກ. ເຮັດຫຍັງສອງຄົນເພິ່ນນີ້ນະ? ຂຽນມາໃສ່ລະເພິ່ນ. ປິດໂປຣແກຣມ. ປ້າໂທ້ ມີແຕ່ຜູ້ຂຽນງາມໆເນາະ. ເອົາ ແມ່ນຫຍັງມາວີວີວີຢູ່ໃກ້ຫູນີ້ນະ? ແມ່ ຍຸງກັດລູກ. ຫວາ ຢູ່ໃສ? ເບິ່ງແມ່ເບິ່ງດູ. ອູ້ຍ ຍຸງກັດແທ້ນີ້. ແມ່ຊິຕີຍຸງກ່ອນ. ໂອ້ ສະບາຍດີ. ຈັ່ງໃດ? ຂ້ອຍມາຊອກກິນເລືອດນີ້ ຂໍກິນດີດູ. ບໍ່ ບໍ່ໃຫ້ກິນ. ໄປ ໄປ ອອກໄປ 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 ໄປ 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 ບໍ່ໃຫ້ກິນ ບໍ່ໃຫ້ກິນ ໄປ. ຍຸງບໍ່ມີແລ້ວລູກ ອີ່ແມ່ໄລ່ອອກໄປໝົດແລ້ວ. ເຫັນບໍ່ ເກັ່ງບໍ່? ພາກັນຂຽນໜັງສືເດີ ຂຽນງາມໆເດີ. ພະຍາດໄຂ້ຍຸງລາຍເປັນພະຍາດທີ່ອັນຕະລາຍຮ້າຍແຮງ. ການປ້ອງກັນທີ່ດີທີ່ສຸດຄື ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ, ບໍ່ໃຫ້ຍຸງກັດ. ຖ້າທ່ານມີອາການໄຂ້, ເຈັບຫົວ ແລະ ປວດຕາມຕົນໂຕ, ຕ້ອງໄປຮັບການປິ່ນປົວນຳແພດໝໍທີ່ໂຮງໝໍຂອງລັດທັນທີ.